태국 제발 이제 그만해. 너네가 우리 땅을 그만큼 뺏어갔으니까 그만하자. 제발. 제발로 이제 전쟁을 멈춰라. ជំរាបសួរបងប្អូនទាំងអស់គ្នា ខ្ញុំអត់ដឹងថាបងប្អូនទាំងអស់គ្នាស្ដាប់បានមតិខ្ញុំនៅប្រើភាសាកូរ៉េទេ ប្រហែលអាចបងប្អូនមួយចំនួនធំអាចយល់ដឹងនៅក៏ដូចជាស្ដាប់បានខ្លះៗ។ Important to speak to the world. Our 18 soldiers who were arrested. តែបញ្ឈប់ការឈ្លានពានមកលើប្រទេសកម្ពុជា បាទ អរគុណច្រើន បាទ។ ຄົນຂະເໝນໄປປະທ້ວງຊູປ້າຍຢູ່ອັນແມວເບີນເມື່ອວັນທີ 14 ທີ່ຜ່ານມານະຄະ. ຄົນອອສເຕຣເລຍຮ້ອງດ່າເພິ່ນ ເພິ່ນຊີ້ໜ້າເຂົາເລີຍນະຄະ. FC ພີ່ນ້ອງໄປຟັງວ່າຄົນອອສເຕຣເລຍເຂົາວ່າຈັ່ງໃດ. This is your reminder not to come to Australia. I've always said I don't care what happens unless it happens in our own backyard. But now you're playing in the wrong playground. If you want to come here and you want to bring your stresses and dramas from other countries, then you can get the fuck out. This country has some of the most beautiful places in the world, and we're gonna be damned if we're gonna let yous ruin it for us. If you can't love the people here and love this country, then you can get the fuck out. ຂ້ອຍຊິແປໃຫ້ຟັງເດີຄ່ະ FC ພີ່ນ້ອງໆ. ຜູ້ຊາຍຄົນນີ້ເຂົາບອກວ່າ ຖ້າເທີມີບັນຫາຫຼາຍ ເທີກໍບໍ່ຕ້ອງມາຢູ່ອອສເຕຣເລຍ. ອອສເຕຣເລຍເປັນເມືອງທີ່ສວຍງາມ ສັນບໍ່ສົນໃຈດອກວ່າອັນປະເທດອື່ນຊິເປັນຈັ່ງໃດ ສັນສົນໃຈແຕ່ຄົນຢູ່ໃນອອສເຕຣເລຍ. ອັນເທີຢ່າມາດຣາມາຢູ່ນີ້ ຖ້າເທີຢູ່ອອສເຕຣເລຍບໍ່ໄດ້ ເທີກໍຄືນອັນໄປຢູ່ຄັນທຣີຂອງຢູ get out get out ເຂົາໄລ່ອັນພວກລະຄອນລິງກັບປະເທດໄດ໋. Go to ICJ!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  Cambodia! Cambodia! Justice for Cambodia! ກາບທັກທາຍສະບາຍດີເດີ ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ ມາພົບມາພໍ້ກັບຊ່ອງບ່າວວັນໄຊບັນນາ ເຊັ່ນເກົ່າເຊັ່ນເຄີຍ. ກະຢ່າລືມເຂົ້າມາກົດຄອມເມັນ ກົດໄລເດີພໍ່ແມ່ພີ່ນ້ອງ. ໃນເມື່ອເຫັນຄລິບນີ້ອອກໄປແລ້ວ ກໍຢາກ ຄືບ່າວວັນໄຊບັນນາຂ້ອງໃຈພີ່ນ້ອງ ຂ້ອງໃຈຊາວກຳປູເຈຍ ຄືເຫັນຫຼາຍໆປະເທດ ບໍ່ວ່າຈະເປັນ ແຕ່ສ່ວນຫຼັກໆກໍຄືຕອນນີ້ ໜຶ່ງ ເກົາຫຼີ ສອງ ອາເມລິກາ ສາມ ອອສເຕຣເລຍ ແລ້ວກໍມີອີກຫຼາຍໆປະເທດເນາະ ກໍຄືເຫັນເຂົາເຈົ້າອອກມາປະທ້ວງ ເຂົາເຈົ້າປະທ້ວງມາເພື່ອແນວໃດ ທັງໆທີ່ມັນບໍ່ກ່ຽວກັບຫຼາຍໆປະເທດຫັ້ນນະ. ກໍຢາກຈະຖາມຄົນທີ່ຮູ້ຈັກກົດໝາຍລະດັບປະເທດ ກົດໝາຍຂອງປະເທດພາຍໃນອາຊຽນ ຫຼືວ່ານອກອາຊຽນ ກໍຢາກໃຫ້ມາຄອມເມັນບອກແດ່ວ່າ ເປັນຫຍັງເຂົາຕ້ອງປະທ້ວງຫັ້ນນະ ທັງໆທີ່ສາເຫດກໍເກີດຈາກສອງປະເທດເນາະ ກໍຄືລະຫວ່າງກຳປູເຈຍກັບໄທຫັ້ນແຫຼະ. ເປັນຫຍັງຕ້ອງໄປປະທ້ວງນອກປະເທດຫັ້ນນະ ຄືເຫັນແລ້ວມັນຂ້ອງໃຈຫັ້ນນະ ຢາກຖາມວ່າເປັນຫຍັງຄືຕ້ອງປະທ້ວງຫັ້ນນະ ແລ້ວປະທ້ວງໄປນີ້ ມັນສາມາດຊ່ວຍຫຍັງແດ່ໄດ້ແດ່ໃຫ້ກັບເຂົາຫັ້ນນະ. ແຕ່ຕອນນີ້ທີ່ເຫັນວຸ່ນໆ ກໍຄືຢູ່ເກົາຫຼີນີ້ວຸ່ນວາຍ ບາງທີມັນເຮັດໃຫ້ການສັນຈອນຂອງປະເທດເຂົານີ້ ໃນການປະທ້ວງຂອງເຂົາ ມັນເຮັດໃຫ້ໄປມາຍາກ. ຕອນນີ້ຕຳຫຼວດຄຸມເຂັ້ມຂະໜາດ ເພາະວ່າເຂົາປະທ້ວງແຕ່ເຊົ້າຮອດຄ່ຳ ບາງທີນະ ເຫັນຢູ່ແຖວເທກຸກ ຊອງຈູ ແຖວປູຊານຊີ້ ບໍ່ຮູ້ວ່າເຂົາປະທ້ວງເພື່ອຫຍັງຫັ້ນນະ. ຢາກຮູ້ວ່າປະທ້ວງໄປແລ້ວ ມັນຊ່ອຍເຂົາຫຍັງ ມັນຊ່ອຍໃຫ້ເຂົາໄດ້ແນວໃດ ມັນຊ່ອຍໃຫ້ມີການຕົກລົງເຈລະຈາແບບໃດຫັ້ນນະ. ເປັນຫຍັງຕ້ອງປະທ້ວງນອກປະເທດຫັ້ນນະ ມັນບໍ່ແມ່ນໃນປະເທດ. ກໍຄືອັນນີ້ໂດຍສະເພາະສ່ວນໂຕຂອງຂ້ອຍ ຂ້ອຍເປັນຄົນທີ່ບໍ່ຮູ້ອັນເລື່ອງກົດໝາຍນອກປະເທດເລີຍ ບໍ່ຮູ້ເລື່ອງກົດໝາຍໃນປະເທດອີກ ບໍ່ຮູ້ຫຍັງເລີຍນະ. ກໍຢາກຈະຖາມຄົນທີ່ຮູ້ ຄົນທີ່ມີປະສົບການ ຊ່ວຍເຂົ້າມາອະທິບາຍໃນຊ່ອງຂອງບ່າວວັນໄຊບັນນາໄດ້ເລີຍ ວ່າເຂົາປະທ້ວງໄປແລ້ວ ມັນເຮັດໃຫ້ເຂົານັ້ນມີປະໂຫຍດຫຍັງຫັ້ນນະ. ແຕ່ທີ່ແນ່ໆນີ້ ຂ້ອຍເຫັນຄົນເກົາຫຼີເຂົາຈົ່ມແລ້ວວ່າ ໂອ້ ພວກນີ້ນີ້ເຮັດໃຫ້ເສຍເວລາໃນການເດີນທາງຫັ້ນນະ. ກໍຄືຄົນໃນໂຮງງານນີ້ລະ ເຂົາອອກມາເວົ້າແບບນີ້ ເຂົາບອກວ່າ ໂອ້ ມັນບໍ່ດີເລີຍ ເຂົາວ່າ. ອີກຢ່າງໜຶ່ງນະ ໄປເຫັນຄລິບທີ່ເຂົາເອົາລົງນະ ກໍເປັນເຟສບຸກຂອງພີ່ນ້ອງຊາວໄທແຫຼະ ເອົາລົງຢູ່ທີ່ອອສເຕຣເລຍບໍ ມັນແບບເຂົາຊີ້ໜ້າເລີຍ ເຂົາຖຽງຄົນຕ່າງປະເທດນີ້ ເຂົາບໍ່ຢ້ານເດ້. ເປັນຫຍັງເຂົາຈຶ່ງບໍ່ຢ້ານວະ? ຂ້ອຍຍັງງຶດວ່າ ເຂົາກ້າຫານອີ່ຫຼີ ນອກປະເທດເຂົາກະປະທ້ວງຫັ້ນນະ. ຖ້າເປັນສົມມຸດຄືປະເທດລາວນີ້ ບໍ່ກ້າເລີຍ. ຖ້າເກີດວ່າມັນຜິດກັນແບບນັ້ນ ກະບໍ່ມີໃຜມາປະທ້ວງດອກ ກະບໍ່ກ້າແບບເຂົາດອກ. ເຂົາເປັນຫຍັງເຂົາຈຶ່ງກ້າວະ? ມັນບໍ່ຜິດກົດໝາຍບໍຫັ້ນນະ? ມັນໄປປະທ້ວງນອກປະເທດເຂົາ ທັງໆທີ່ປະເທດຕົວເອງມີບັນຫາແບບ ມັນບໍ່ກ່ຽວກັບປະເທດອື່ນຫັ້ນນະ ມັນກ່ຽວແຕ່ກັບຊາຍແດນຂອງລະຫວ່າງສອງປະເທດຫັ້ນນະ. ກໍຢາກຖາມຄືກັນ ນີ້ລະສາເຫດທີ່ຂ້ອງໃຈຫັ້ນນະ ວ່າເປັນຫຍັງເຂົາຈຶ່ງຕ້ອງປະທ້ວງ. ຖ້າເກີດວ່າໃຜຮູ້ເນາະ ກະຢາກໃຫ້ຊ່ວຍອະທິບາຍໃຫ້ຟັງແດ່ ວ່າມັນເກີດຈາກຫຍັງ ມັນໄດ້ປະໂຫຍດຫຍັງຫັ້ນນະ ໃນການປະທ້ວງຂອງເຂົາ. ເຂົາໃຫ້ປະເທດອື່ນໄປຊ່ວຍໄດ້ບໍ່? ຂ້ອຍຄິດວ່າໜ້າຈະບໍ່ໄດ້ດອກ. ນັ້ນລະ ທີ່ຢາກຮູ້ກໍສ່ຳນັ້ນແຫຼະ. ຖ້າເກີດວ່າພີ່ນ້ອງຄົນໃດທີ່ວ່າມີຄວາມຮູ້ທາງດ້ານກົດໝາຍນອກປະເທດ ຫຼືວ່າໃນປະເທດຫັ້ນນະ ກະຊ່ວຍສາມາດຄອມເມັນໃຫ້ຟັງແດ່. ກະສຳລັບຄລິບນີ້ຈົບໄວ້ພຽງສ່ຳນີ້ສາກ່ອນ ພໍ່ແມ່ພີ່ນ້ອງເອີຍ. ກະຢ່າລືມຝາກກົດໄລ ກົດຄອມເມັນໃຫ້ແດ່ເດີ ຊາວຢູທູບເບີທັງຫຼາຍ. ສຳລັບຄລິບນີ້ກໍຈົບໄວ້ພຽງສ່ຳນີ້ສາກ່ອນ. ໄປແລ້ວ.